ຮາໂລ ຮາໂລ ທັກທາຍສະບາຍດີ FC ທີ່ໜ້າຮັກຂອງຈັນສຸກທຸກໆຄົນ. ແລ້ວຄລິບນີ້ຈັນສຸກເອງຕ້ອງມາຂໍຂອບອົກຂອບໃຈສຳລັບ FC ຢູ່ທາງເມືອງໝອກ ແຂວງຊຽງຂວາງ ທີ່ວ່າເພິ່ນໄດ້ສັ່ງປຶ້ມອວຍພອນນຳຈັນສຸກ. ນີ້ແມ່ນປຶ້ມອວຍພອນຕ່າງໆ ແຕ່ວ່າຢູ່ໃນປຶ້ມນີ້ຈະບໍ່ໄດ້ມີບົດບາສີສູ່ຂວັນເນາະ, ມີແຕ່ຄຳອວຍໄຊໃຫ້ພອນຜູ້ເຖົ້າຜູ້ແກ່, ອວຍໄຊໃຫ້ພອນເດັກເລັກເດັກນ້ອຍ ຫຼືວ່າຄຳຂໍສົມບັດສົມມາພໍ່ແມ່, ຂໍສົມບັດສົມມາຜົວ ແລະ ນອກຈາກນັ້ນກໍຍັງມີຄຳອວຍພອນອື່ນໆອີກຫຼາຍບົດເນາະ. ຖ້າວ່າຜູ້ໃດສົນໃຈປຶ້ມອວຍພອນຕ່າງໆ ສາມາດທັກຫາຈັນສຸກໄດ້ໂດຍຕົງທາງອິນບັອກ ຫຼືວ່າແມັດເຊັນເຈີ ຂໍ້ຄວາມເພຈ. ແລະ ອີກບໍ່ພໍເທົ່າໃດມື້ເນາະ ກໍໃກ້ຈະຮອດສົ່ງທ້າຍປີເກົ່າ ຕ້ອນຮັບປີໃໝ່. ເພາະສະນັ້ນ ພໍ່ແມ່ພີ່ນ້ອງປ້ອງປາຍ ຢ່າລືມຮຽນຊ້ອມ ຮຽນທ່ອງບົດອວຍພອນຕ່າງໆ ເພື່ອຈະນຳເອົາໄປອວຍໄຊໃຫ້ພອນພໍ່ແມ່ພີ່ນ້ອງປ້ອງປາຍຂອງເຮົາໃນຊ່ວງສົ່ງທ້າຍປີເກົ່າ ຕ້ອນຮັບປີໃໝ່ ຫຼືວ່ານຳເອົາຄຳອວຍໄຊໃຫ້ພອນ ເພື່ອໄປກ່າວ ໄປອວຍໄຊໃຫ້ພອນພໍ່ແມ່ພີ່ນ້ອງຂອງເຮົາໃນງານຕ່າງໆ ໃຫ້ເກີດຄວາມເປັນສິລິມົງຄຸນດີນັກແລ ເພິ່ນວ່າຊັ້ນພີ່ນ້ອງ. ຖ້າວ່າຜູ້ໃດສົນໃຈປຶ້ມອວຍພອນຕ່າງໆ ສາມາດທັກຫາຈັນສຸກໄດ້ເດີຈ້າທຸກຄົນ.